ຮັລໂຫຼ ຮັລໂຫຼ ສອງ ສາມ ສີ່ ຮັລໂຫຼ ມັນເຫຼື້ອມຕາເວັນ. ອຸດສ່າແອບຕົວງາມ. ໂອ້ ງາມຢູ່ ຕົວນີ້ງາມຢູ່ ບັງ ຕົວນັ້ນມັນບັງ ມັນບັງແສງແດດ. ຍອດທຸງຂຶ້ນພວກຫຼານ ຖ່າຍຮູບນະເວີຍ. ນີ້ແຫຼະຄືຂະບວນການ ກິດຈະກຳເພື່ອຕ້ອນຮັບວັນຊາດທີ 2 ທັນວາເນາະ. ນີ້ນຳໂດຍອາຈານກະທິງ. ພ້ອມກັນ ພ້ອມກັນ. ໄອ້ບອນ ນີ້ ໃນຄູແກງທຸງໃສ່ ສູກະຍັງບໍ່ອັນນັ້ນ. ຊອກເບິ່ງດູ ຫຼານເພິ່ນຢູ່ໃສ? ຢູ່ແຖວໃດຫຼານ? ຍັງບໍ່ມາປານນີ້ຫວາ? ຍັງ. ໂອ້ຍ ຍ່າງຈົນແລ້ວລະ ຄືວ່າຄໍ ຄືວ່າຕື່ນແຕ່ເຊົ້າ. ຕໍ່ທາງຫຼັງ. ພໍມາສົ່ງສວຍແທ້. ອຸ້ຍ ໄປຢືນຫັ້ນ. ແລ່ນໄປທາງໃດລະກິນ? ນ້ຳຕານ. ວ່າເອົາກະເປົາໄປໄວ້ ກັນດານບັງຢູ່ ບໍ່ເຫັນ ຕານ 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 ງອກໄປແລ້ວລູກ ຖ່າຍກ່ອນ ເອົາເນາະ ຄູປະຈຳຫ້ອງເຮົາແຕ່ລະຫ້ອງເນາະ ໃຫ້ຢືນຢູ່ທາງໜ້າຂອງນ້ອງນ້ອຍນັກຮຽນຂອງຕົນເອງເນາະ ຄືທີ່ເຮົາເຄີຍຊ້ອມຜ່ານມານັ້ນເນາະ ສຳລັບຄູປະຈຳຫ້ອງ. ເອົາພັກ ຕໍ່ໄປ ຂໍຮຽນເຊີນຜູ້ອຳນວຍການຂຶ້ນມີຄຳຄິດຄຳເຫັນ ແລະ ກ່າວເປີດງານ ຂໍຮຽນເຊີນ. ກ່ອນອື່ນກະຂໍສະບາຍດີເນາະ ນັກຮຽນທຸກຄົນ ແລະກໍຄູອາຈານເນາະ. ມື້ນີ້ຈຸດປະສົງຂອງພວກເຮົາແມ່ນຍ່າງເພື່ອອອກກຳລັງກາຍ ສະເຫຼີມສະຫຼອງວັນຊາດທີ່ຈະມາເຖິງໃນມໍ່ໆນີ້ເນາະ ກະຄືມື້ອື່ນ. ຖືວ່າການຮ້ອງເພງຊາດຂອງນ້ອງນັກຮຽນນີ້ຖືວ່າໄດ້ດີເນາະ. ຂໍໃຫ້ທຸກຄົນຕ້ອງຮ້ອງເພງຊາດລາວນີ້ໃຫ້ມັນໄດ້ເນາະ ຖ້າວ່າພ້ອມພຽງກັນແດ່ກໍດີ ເພາະວ່າມັນຈຳນວນຫຼາຍຄົນ. ແລ້ວຫຼັງຈາກນີ້ໄປ ຂໍໃຫ້ຮ້ອງພ້ອມກັນວ່າ ອ່ານຕາມຄຳຂວັນນະເນາະ ຊົມເຊີຍວັນຊາດທີ 2 ທັນວາ ໜຶ່ງ ພ້ອມກັນເດີ ອາຈານຊິໃຫ້ພິທີກອນເພິ່ນເລີ່ມຕົ້ນໃຫ້ ແລ້ວຫຼັງຈາກນັ້ນພວກເຮົາກໍເຂົ້າສູ່ການຮ້ອງເພງ ຫຼັງຈາກຮ້ອງຄຳຂວັນແລ້ວເນາະ. ເອົາ ໃຫ້ຮ້ອງດັງໆ ເຂົ້າໃຈດີເນາະ. ເຊິ່ງຄູອາຈານທ່ານໃດເນາະ ທີ່ຮ້ອງໄດ້ ຮ້ອງເປັນ ແມ່ນໃຫ້ຮ້ອງພ້ອມກັບນ້ອງນ້ອຍນັກຮຽນຂອງເຮົາເນາະ. ບົດເພງທີໜຶ່ງເນາະ ເຊິ່ງຈະແມ່ນບົດເພງບ້ານແມ່ເຮົາ. ກຽມພ້ອມເນາະ.